ວິທະຍາໄລພະລາທິການປ້ອງກັນຄວາມສະຫງົບ ໄດ້ຈັດພິທີສອບເສັງປາກເປົ່າໃຫ້ນັກບຳລຸງວິທະຍາສາດພະລາທິການ ສາຂາການເງິນ ລະບົບ 5 ເດືອນ ຊຸດທີ 4 ຂຶ້ນ ໂດຍການເປັນປະທານຂອງທ່ານພັນໂທປະລິນຍາເອກ ຄຳຫຼວງ ທຸມມາລາ ຮອງຫົວໜ້າຫ້ອງອົບຮົມວິທະຍາຄານພະລາທິການກອງທັບ, ມີທ່ານພັນໂທ ພຸດທອນ ສົມມະນີວັນ ຮອງຫົວໜ້າອຳນວຍການ, ຫົວໜ້າຄະນະຮັບຜິດຊອບຊຸດບຳລຸງວຽກງານວິທະຍາສາດພະລາທິການ ສາຂາການເງິນຊຸດທີ 4, ມີຄະນະຮັບຜິດຊອບ, ພະນັກງານຄູອາຈານ ແລະ ນັກບຳລຸງເຂົ້າຮ່ວມ. ໃນພິທີ, ທ່ານພັນຕີ ພູທອງ ອິນສົມບັດ ຮອງພະແນກແຜນການຫ້ອງອົບຮົມ ໄດ້ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄູອາຈານເຂົ້າຮ່ວມເປັນອະນຸກຳມະການສອບເສັງປາກເປົ່າໃຫ້ນັກບຳລຸງວິທະຍາສາດພະລາທິການ ສາຂາການເງິນ ລະບົບ 5 ເດືອນ ຊຸດທີ 4 ຂອງກະຊວງປ້ອງກັນຄວາມສະຫງົບ ສະບັບເລກທີ 1016/ຫອຫ ລົງວັນທີ 9 ກໍລະກົດ 2026. ກ່ອນເຂົ້າຫ້ອງສອບເສັງ ໄດ້ມີການລວມແຖວກວດກາຈຳນວນພົນ. ການສອບເສັງແມ່ນໄດ້ແບ່ງອອກເປັນສີ່ຫ້ອງ, ຫ້ອງລະ 15 ສະຫາຍ. ສຳລັບການສອບເສັງແມ່ນປະຕິບັດຕາມກົດລະບຽບຂອງວິທະຍາຄານພະລາທິການກອງທັບວາງອອກ, ກຳນົດຄົນໜຶ່ງປະມານ 10 ຫາ 15 ນາທີ. ມີກຳມະການສາມສະຫາຍຮັບຜິດຊອບ ແລະ ໃຫ້ຄະແນນ. ພາຍຫຼັງສຳເລັດການສອບເສັງ, ຄະນະຮັບຜິດຊອບໄດ້ຈັດກອງປະຊຸມສະຫຼຸບຖອດຖອນບົດຮຽນເຊິ່ງກັນແລະກັນ. ການສອບເສັງປາກເປົ່າຄັ້ງນີ້ໄດ້ຮັບການໃກ້ຊິດຕິດແທດ ແລະ ນຳພາຊີ້ນຳຈາກຂັ້ນເທິງ, ບັນດາຄະນະຮັບຜິດຊອບ, ພະນັກງານຄູອາຈານ ແລະ ອະນຸກຳມະການຕ່າງໆ ໄດ້ປະຕິບັດຂໍ້ກຳນົດກົດລະບຽບຢ່າງຖືກຕ້ອງ ແລະ ເຂັ້ມງວດ. ບັນດານັກບຳລຸງແຕ່ລະສະຫາຍແມ່ນເປັນເຈົ້າການ, ເອົາໃຈໃສ່ປະຕິບັດໜ້າທີ່ການເມືອງຂອງຕົນດ້ວຍຄວາມຮັບຜິດຊອບສູງ. ຜ່ານການສອບເສັງປາກເປົ່າ ເຫັນວ່ານັກບຳລຸງຈຳນວນ 60 ສະຫາຍ ແມ່ນສາມາດສອບເສັງໄດ້ 100 ສ່ວນຮ້ອຍ, ປະເພດດີເລີດ 19 ສະຫາຍ, ປະເພດດີຫຼາຍ 18 ສະຫາຍ ແລະ ປະເພດດີ 12 ສະຫາຍ.